ຝັງເຂັມຮຽບຮ້ອຍແລ້ວເນາະ. ເຈັບເນາະດຽວນີ້? ເຈັບເອີຍ. ເຈັບແຮງບໍ່? ເຈັບແຮງ. ລູກລາວເກົ້າຄົນ ລວມເສຍນະຈັກຄົນເກາະ? ຕາຍຈັກຄົນ? ສີ່ ຫ້າ. ຫ້າຄົນ ເປັນ 14. ປ້າ 14 ຄົນ ກໍຈົນພາລາວໄປຝັງເຂັມຮຽບຮ້ອຍ ກໍ 3 ປີກຸ້ມ. ໃບອັນນັ້ນຫັ້ນຮັກສາໄວ້ດີເດີ ບາດຮອດ 3 ປີແລ້ວໄປເອົາອອກ. ອຸກແລ້ວເນາະ ມື້ອື່ນແຮ່ງເຈັບ ຕອນແລງແຮ່ງເຈັບນີ້ ອາກາດໜາວນີ້. ອຸກໃຈບໍ່? ດີແລ້ວ ສົມຄວາມຕັ້ງໃຈຈາກທີມງານແມ່ເມກ ພີ່ນ້ອງເພິ່ນຢາກໃຫ້ຝັງເຂັມ. ກະໄຄ ເຈົ້າກໍບໍ່ມີລູກແລ້ວບັດນີ້ນະ. ເຮົາຢາກຊື້ຢາ ບໍ່ມີເງິນນີ້ຈະສະບາຍ. ຈັ່ງໃດກໍມີແຫຼະ ຄັນວ່າບໍ່ຝັງ. ຢາເຈົ້າເບິດແລ້ວບໍ່? ຢາກິນເຈົ້າ? ໝົດແລ້ວ. ໝົດແລ້ວ. ເຮົາຊື້ຢາຄຸມມາກິນ. ຢາກະຕຶກທອງຊື້ໃຫ້ ເຮົາກໍບໍ່ມີ. ຢາເໝິດລະຊິອັນນັ້ນເນາະ. ໂດຍ. ອຸກແຫຼະ ຄິດໄວ້ກ່ອນ. ເອົ້າ ດຽວລົງໄປຫາໝີ່ຫາຫຍັງໃຫ້ກິນຕອນແລງ. ອັນນີ້ບໍ່ແນວຢູ່ແນວກິນນະ? ໃຜໄປຫານີ້ນະ? ນີ້ອາຫານກິນ. ເຈົ້າກໍ ກິນສົມຜັກນີ້ຄູ່ມື້. ກິນສົມຜັກ ກິນຈ້ຳແຈ່ວເນາະ. ເຜັດບັກເຂືອນຳຮົ້ວນຳສວນລາວ. ພັກເດີ ບັດນີ້ບໍ່ເຮັດວຽກທິດໜຶ່ງ 7 ມື້. ໂດຍ. ບໍ່ແມ່ນມື້ອື່ນລະໄປເຮັດວຽກໄດ໋. ໃຫ້ນ້ອງຈັນກໍໄປໂຮງຮຽນ. ເອົາ ພີ່ນ້ອງ ດຽວຖ້າຕິດຕາມຄລິບບໍ່ໃຈ ຄລິບນີ້ກໍປີບໍ່ໄດ້ຖ່າຍຄລິບເຕັມ. ໂອເຄ ໄປກ່ອນບັດນີ້ນະ.